ຖ້າຢອດຢາ ມາເບິ່ງເດີ. ສະບາຍດີ FC ທຸກຄົນ ຝັ່ງລາວ ແລ້ວກໍຝັ່ງໄທ ແລ້ວກໍຕ່າງປະເທດເດີ. ມື້ນີ້ອ້າຍພາໂກໂດຊິພາທ່ານໝໍ ແພດໝໍໄປຢອດຢາໃຫ້ເດັກນ້ອຍຢູ່ຊົນເຜົ່າກະໂດເນາະ. ກະໝູ່ບ້ານນີ້ໝູ່ບ້ານນ້ອຍໆ ແຕ່ວ່າໃຫ້ເປັນໝູ່ບ້ານຂອງເຜົ່າກະໂດເດີ ທີ່ວ່າອ້າຍພາໂກໂດໄດ້ຮັບຈາກນາຍບ້ານເພິ່ນໃຫ້ພາເດັກນ້ອຍ ໃຫ້ພາແພດໝໍໄປສັກຢາ ຫຼືໄປຢອດຢາກັນພະຍາດເປ້ຍຫຼອຍ ແລ້ວກໍພະຍາດຕ່າງໆເດີ ໃຫ້ FC ທຸກຄົນພາໄປກັນເລີຍ. ເດັກນ້ອຍຫຼາຍເນາະ ໝູ່ບ້ານເຜົ່າກະໂດຫັ້ນແຫຼະ ແຕ່ວ່າເດັກນ້ອຍຫຼາຍ ກໍເລີຍອ້າຍພາໂກໂດນຳພາເດັກນ້ອຍ ຫຼືວ່າຜູ້ທີ່ຈະເຂົ້າ ກໍແມ່ນອ້າຍພາໂກໂດນຳພາເດີ ໃຫ້ FC ໄດ້ເບິ່ງວ່າການຢອດຢາຂອງເດັກນ້ອຍເນາະ ທີ່ວ່າເພື່ອໃຫ້ປອດໄພຈາກພະຍາດໂລຄາ. ຄືທ່ານໝໍເພິ່ນກໍໃຈດີເດີທຸກຄົນເດີ ໃຈດີທີ່ວ່າຊ່ອຍເດັກນ້ອຍເຂົາເນາະ ທີ່ວ່າໃຫ້ຢອດຢາ ສັກຢາບໍ່ຕ່າງໆ ຈັ່ງຊີ້ເນາະ. ໂອເຄ ມາເບິ່ງເດີ ລູກໃຜນີ້ ຢ່າຫ້ານເດີເນາະ ພີ່ນ້ອງເນາະ ຢ່າຫ້ານເດີນີ້. ເອີຍ ໜ້າຮັກແທ້ເນາະ ຢ່າ ຢ່າ. ເກັ່ງຫຼາຍ ເກັ່ງຫຼາຍ. Được, được, cái kia, cái này. Khá chưa ngại, khá chưa? ໂອ້ ເຫັນບໍ່ເດັກນ້ອຍນີ້ ຖ້າຢອດຢາເນາະນີ້. ເດັກນ້ອຍເຂົາຢອດຢາທຸກຄົນເອີຍ ເພື່ອໃຫ້ມີພະຍາດ. ເຫັນບໍ່ ເດັກນ້ອຍເນາະ. ມາວ່ານ້ອງຢ້ຽມບໍ່? ເອີຍ ຢ້ຽມເລີຍ ເອີຍ ຢ້ຽມເລີຍ. ແມ່ດາ ແມ່ດາ. ເດັກນ້ອຍນີ້ ບັກເລີຍເບິ່ງ ໜ້າຮັກເອີຍ. ເດັກນ້ອຍເຂົາຢ້ານເດີທຸກຄົນເດີ ເຂົາຢ້ານເດີ ເຂົາຢ້ານ ຄິດວ່າເຂົາສັກຫັ້ນແຫຼະ. ກໍບໍ່ຕິເດັກນ້ອຍເດີທຸກຄົນເດີ ເພາະວ່າເຮົາກໍສະໄໝກໍ ອ້າຍພາໂກໂດກໍຄືກັນເນາະ ເພາະວ່າຢ້ານຫັ້ນແຫຼະ ຢ້ານເພິ່ນສັກ ຢ້ານເຂັມເນາະ. ຄັນໄດ້ສັກແລ້ວລະຖືວ່າສະບາຍ ແຕ່ວ່າເຮົາຍັງບໍ່ທັນໄດ້ສັກ ເຂົາເລີ່ມຊິສັກນີ້ແຫຼະ ມັນຢ້ານນະເນາະ. ໂອ້ ນີ້ກໍແມ່ນທີ່ວ່າທ່ານໝໍເພິ່ນເນາະ ທີ່ວ່າມາຊ່ອຍ ທີ່ວ່າໃຫ້ເພິ່ນເຂົ້າກະໂດ. ຢອດເນາະ ໃຫ້ໄໝ? ຢອດເປາະ ຢອດ ຢອດເປາະ. ອຸ້ຍ ຈັກປີ ຈັກປີ? ມັນຊິອາຍຸໄໝ? ປະມານ 3 ປະມານ 3. ຮະ? ມາ 5 ປີລົງມາ. ເຊະ ເຊະແມ່ເນາະ ເຊະກໍມາ ມາເນາະ. ຮະ? 7 ປີ ເຫັນບໍ່ນີ້? ໂອ້ຍ ເຊະ ເຊະກໍມາແມ່ເນາະ. ບົນ 5 ປີບົນ. ໂອ້ ໂນເດ ເຊະໄໝ? ອາຍຸໄໝເຊະ? ຮະ? 8 ປີ. ໂອ້ 8 ປີ. ໂອ້ ໄພວິນນີ້ຊື່ໄພວິນເດີ ລາວຊື່ໄພວິນ ແຕ່ວ່າ 8 ປີ. ໂອ້ ອັນນີ້ກໍແມ່ນທີ່ວ່າໃຫ້ທ່ານໝໍເພິ່ນເດີ ທີ່ວ່າຊ່ອຍໃຫ້ເດັກນ້ອຍເພິ່ນໄດ້ມີສ່ວນໃນການທີ່ວ່າຮັກສາເນາະ. ອັນນີ້ກໍແມ່ນທີ່ວ່າຄວາມຮັກ ຄວາມເປັນຫ່ວງເປັນໃຍຂອງແພດຂອງໝໍ ທີ່ວ່າກັບລູກກັບຫຼານ ກັບເຜົ່າກະໂດຂອງພວກເຮົາເດີ ທີ່ວ່າຄວາມຮັກຄວາມແພງຂອງເພິ່ນ ກໍຄືໃຫ້ມີສ່ວນຊ່ອຍເຫຼືອເດັກນ້ອຍເນາະ ກໍໃຫ້ຢອດຢາ ແລ້ວກໍທຸກເພິ່ນແຫຼະ ເພິ່ນຍ່າງປະມານ 10-20 ກິໂລພຸ້ນເນາະ ການຍ່າງຂອງພວກເພິ່ນກໍ ແຕ່ວ່າເພິ່ນກໍໄດ້ສະຫຼະເນາະ ໂອກາດເວລາທີ່ວ່າຢອດຢາໃຫ້ລູກໃຫ້ຫຼານຂອງພວກອ້າຍເຜົ່າກະໂດ ແລ້ວກໍຊົນເຜົ່າກະໂດຂອງພວກເຮົາເນາະ. ອັນນີ້ກໍແມ່ນລົມກັບໝໍເດີ ນີ້ກໍທ່ານໝໍເພິ່ນນີ້ ທຸກຄົນເດີ. ໂອ້ ແຕ່ສ່ວນນີ້ກໍແມ່ນຢອດຢາຢູ່ເນາະ. ໂອ້ ຄັກຫຼາຍ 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 ຄັກຫຼາຍ. ຄັກໆໆ ນີ້ມັນມີແຕ່ເຮົາ ມີຢາບຳລຸງສາຍຕາ ມີກັນເປ້ຍກັນລອຍເດີ ທີ່ວ່າເພິ່ນມາຢອດນີ້ກໍແມ່ນທີ່ວ່າສ່ວນໜຶ່ງໃນການທີ່ເປັນຫ່ວງເປັນໃຍຂອງຜູ້ເພິ່ນເດີ ໃຫ້ເດັກນ້ອຍ ແລ້ວກໍຊົນເຜົ່າກະໂດເດີ. ຕອນຕໍ່ໄປຢາກໃຫ້ FC ເບິ່ງຕອນຕໍ່ໄປວ່າຈັ່ງໃດເນາະ. ໂອເຄ ໄປກັນເລີຍ. ນີ້ເຫັນບໍ່ທຸກຄົນ ນີ້ ມາຖ້າເອົາລູກເອົາຫຼານມາຢອດຢາກັນພະຍາດມື້ນີ້. ຜູ້ນັ້ນກໍມາແກ້ເສື້ອ ນັ້ນກໍເຫັນ ອັນນັ້ນກໍແມ່ນເນາະທຸກຄົນເນາະ. ອັນນັ້ນກໍແມ່ນທີ່ວ່າການຮ່ວມໄມ້ຮ່ວມມືຂອງຊົນເຜົ່າກະໂດເນາະ ທີ່ວ່າເອົາລູກເອົາຫຼານ ເອົານ້ອງເອົານຸ່ງມາຢອດຢາ ມາສັກຢາເພື່ອກັນພະຍາດຫັ້ນແຫຼະທຸກຄົນເອີຍ. ເພາະວ່າເຂົາກໍມີຄວາມຮ່ວມມື ຮ່ວມໄມ້ຮ່ວມມື ເພື່ອວ່າໃຫ້ມັນໄດ້ ໃຫ້ມັນຕໍ່ຕ້ານກັບພະຍາດໃຫ້ຫຼາຍທີ່ສຸດເນາະທຸກຄົນເນາະ. ບໍ່ວ່າຈະເປັນລູກຫຼານ ຈະເປັນລູກເຈົ້າຂອງ ຫຼານເຈົ້າຂອງ ແກ້ເສື້ອນີ້ກໍມາແຕ່ໄກເດີທຸກຄົນເດີ. ອັນນີ້ກໍມາແຕ່ໄກພຸ້ນແຫຼະ ແກ້ເສື້ອກໍປະມານຢູ່ປະມານ 30 ກິໂລເດີ ເພິ່ນຍ່າງມາ ເພື່ອຊິໃຫ້ທ່ານໝໍເພິ່ນສັກຢາ ເພື່ອໃຫ້ທ່ານໝໍເພິ່ນຢອດຢາເນາະ. ອັນນີ້ກໍແມ່ນຫຼານຂອງເພິ່ນເດີ. ນີ້ເຫັນບໍ່ທຸກຄົນ ບັນຍາກາດໝູ່ບ້ານຊົນເຜົ່າກະໂດ ບັນຍາກາດຊົນເຜົ່າກະຈັ່ງຊີ້ເນາະ. ອັນນີ້ກໍເປັນແມ່ຂອງທຸກຄົນ. ຕອນນີ້ກໍແມ່ນເອົາຫຼານມາຢອດຢາ ເພື່ອໃຫ້ຫຼານສະບາຍເດີ. ນີ້ກໍແມ່ນຄວາມຮ່ວມມືຂອງເຜົ່າກະໂດ ທີ່ວ່າຮ່ວມມືກັບແພດໝໍ ທີ່ວ່າຢອດຢາໃຫ້ຫຼານ. ເຊະກະອາຍຸອັນ ໝົກມາ ປີໜຶ່ງ ອາຍຸປີໜຶ່ງ ມານອນ ຊີມ ປີເຊະກະ ບົນຢູ່ປີປາຍແລ້ວບົນເລີ ປີໜຶ່ງ ມີແຕ່ປີດຽວຫັ້ນແຫຼະ ປີເຕັມ. ບຳລຸງສາຍຕາເດີ. ຊື່ລາວຊີມ ທ້າວຊີມບໍ່? ແມ່ນ ຊື່ທ້າວຊີມ. ຊື່ພໍ່ລາວເດ້? ຊື່ພໍ່ເດ້? ຊື່ພໍ່ອັນ ອຳອັນ ອຳອັນ ງຸຍ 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 ມຸ້ຍ ຫຼື ງຸຍ ງຸຍ ສະຫຼະອຸຍ ງໍງຸຍ. ແມ່ເອົາບໍ່? ເອົາກໍໄດ້ ເອົາຊື່ພໍ່ກໍໄດ້. ໂອເຄ ໄດ້ບໍ່? ເອົາພະຍາດກັບໄວ້. ຄວາມເປັນຫ່ວງຂອງແພດຂອງໝໍເພິ່ນທີ່ຊ່ວຍເຫຼືອອ້າຍຊົນເຜົ່າກະໂດ ທີ່ຊ່ອຍລູກຫຼານຂອງອ້າຍເຜົ່າກະໂດ ຢອດຢາ ແລະ ສັກຢາເພື່ອກັນພະຍາດ ເຂົາເອີ້ນວ່າພະຍາດເປ້ຍລອຍ ແລ້ວກໍພະຍາດຕ່າງໆຫັ້ນແຫຼະ. ເພິ່ນກໍໄປສັກຢາແລ້ວກໍລຽບຮ້ອຍແລ້ວເນາະ. ກໍຂອບໃຈແພດໝໍເພິ່ນ ແລ້ວກໍຂອບໃຈ FC ເດີ. ຝາກໃຫ້ຕິດຕາມ ກົດໄລກົດແຊນຳ ແລະ ຄລິບຕໍ່ໄປ ແລະ ໃຫ້ FC ໄດ້ຕິດຕາມ ຈະບໍ່ຂາດການຮັບຊົມເນາະ ໃນຕອນຕໍ່ໄປເດີ FC ເດີ. ຄລິບນີ້ກໍຈົບພຽງເທົ່ານີ້ ຂໍກ່າວຄຳວ່າສະບາຍດີ.